ບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ກໍມາພົບມາພໍ້ກັບບ່າວສຸລິເນາະ. ມື້ນີ້ເຮົາຊິມາກິນຕຳໝາກຖົ່ວກັບປີ້ງໜູ, ໜູສອງໂຕໃສ່ກັບດັກມື້ວານນີ້ ໄປຢາມມື້ເຊົ້ານີ້ຖືກສອງໂຕພີ່ນ້ອງ. ເຮົາຊິມາກິນເຂົ້າທ່ຽງນຳກັນ, ຊິເບິດຫຼືບໍ່ສອງໂຕໜູ ກັບເຂົ້າໃໝ່ພີ່ນ້ອງ, ເຂົ້າໃໝ່ ເຂົ້າດອງ ຮ້ອນໆຢູ່. ມາ ມາ ພີ່ນ້ອງມາ ກິນເຂົ້າທ່ຽງນຳກັນ ແຊບໆຄືເກົ່າ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ກິນປີ້ງໜູ. ມັນເດ້ພີ່ນ້ອງ ໜູກິນມັນຕົ້ນມັນຂະໜາດ. ແມ່ນຜູ້ໃດໂທມາ? ບຸນມີອາລົມດີໂທມາ. ໂອ້ ເພິ່ນຊິໃຫ້ໄປລົງປາໃຫ້ ເພິ່ນໃຫ້ໄປລົງປາຢູ່ພາຍເພິ່ນ ວ່າຊິເອົາຂຶ້ນມາກ້ອຍກິນຕອນທ່ຽງ. ແມ່ຕໍ່ພີ່ນ້ອງ ແມ່ຕໍ່ຫົວເສືອ ເພິ່ນກໍຢາກນຳຄືກັນ ເພິ່ນມາຫາອາຫານເມືອຮັ່ງເພິ່ນ. ພິ່ນມັກກິນເຂົ້າຊິໃຫ້ງ່ຳມືແມ່ຕໍ່. ໂອ້ຍ ຊິມາກິນ ກິນນຳກັນໄດ໋ ຢ່າຕອດກັນເດີເວີຍ. ໂອ້ ເຜັດ. ສຳລັບມື້ນີ້ກໍພໍສ່ຳນີ້ລະ ພີ່ນ້ອງ ພໍ່ແມ່ພີ່ນ້ອງ ທຸກຜູ້ທຸກຄົນ. ໂອ້ ເຜັດ. ໜູນີ້ບໍ່ເບິດພີ່ນ້ອງ. ໂອ້ ເຜັດ. ຝາກກົດຕິດຕາມ ກົດໄລແດ່ເດີ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ. ຊ່ອງສາຍລົມໜາວບ່າວສຸລິ ຊື່ຊ່ອງຢູທູບພີ່ນ້ອງ. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ ມາລ້ຽງງົວ.